ສະບາຍດີ. ໂດຍ ສະບາຍດີ. ເປັນອາການຫຍັງມາເຈົ້າ? ເຮົາປວດແອວລົງ ປວດແອວເບື້ອງນີ້ ແລ້ວລົງແຂວຂາເບື້ອງຊ້າຍ. ລົງຂາເບື້ອງຊ້າຍ ແລ້ວ ມັນຊາຮອດປາຍຕີນ. ຊາຮອດປາຍຕີນເນາະ. ໂດຍ ເປັນມາດົນແລ້ວບໍ່? ເປັນມາ 2-3 ເດືອນນີ້ແຫຼະ. 2-3 ເດືອນເນາະ. ໂດຍ. ອໍ ໄດ້ໄປກວດແລ້ວບໍ່? ໂດຍ ໄປກວດມາແລ້ວ. ເພິ່ນວ່າເປັນແນວໃດ? ເພິ່ນວ່າບໍ່ໄດ້ເປັນຫຍັງ ແຕ່ເພິ່ນກໍຈັດຢາໃຫ້ກິນຢູ່ ແຕ່ວ່າມາກິນແລ້ວມັນກໍບໍ່ເຊົາຫັ້ນນະ. ປວດແອວ. ໂດຍ. ລົງກົ້ນລົງຂາເນາະ. ແມ່ນ ລົງຂາເບື້ອງຊ້າຍ ແຕ່ເບື້ອງຂວາບໍ່ເປັນຫຍັງ. ມາແຕ່ບ້ານໃດນີ້? ມາແຕ່ໂຊກນ້ອຍ ທາງ 400 ໂດຍ. ໂອເຄ ຕາມໄດ້ຟັງເນາະ ອາການຂອງເພິ່ນເນາະ ເພິ່ນອາດຈະເປັນໝອນຮອງກະດູກໜີບເສັ້ນປະສາດເນາະ. ມີແຕ່ວ່າເຮົາຊິລອງກວດເບິ່ງ ແລ້ວກະຊິຈັດກະດູກໃຫ້ເພິ່ນວ່າອາການຊິເປັນແນວໃດ ແລ້ວກະດີຂຶ້ນຈັ່ງໃດເນາະ. ຕິດຕາມກັນເຈົ້າ. ໂອເຄເນາະ ຕອນນີ້ເຮົາຊິທຳການກວດເບິ່ງວ່າເພິ່ນເປັນອີ່ຫຍັງແທ້ເນາະ ເປັນໝອນຮອງກະດູກບໍ່ ຫຼືວ່າເຈັບແອວທຳມະດາເນາະ. ເບິ່ງກັນນະ ຄັນວ່າຈັບເບິ່ງແລ້ວ ຄັນວ່າມັນປວດລະບອກເດີ. ໂດຍ. ເຈົ້າ ຂ້າງນີ້ເປັນບໍ່? ບໍ່. ນີ້ບໍ່ເປັນເນາະ. ຂ້າງນີ້ເດ? ປວດເນາະ. ໂດຍ. ໂອ້ ບ່ອນນີ້ເນາະ. ອັນນີ້ເດ? ອັນນີ້ບໍ່ປວດເນາະ ປວດແຕ່ບ່ອນນີ້ເນາະ. ໂດຍ. ໂອເຄ ຫຼັງຈາກກວດເບິ່ງແລ້ວເນາະ ສະຫຼຸບໄດ້ວ່າເພິ່ນເປັນໝອນຮອງກະດູກໜີບເສັ້ນປະສາດເນາະ ຢູ່ L3 ຫາ L4. ມາ ບັດນີ້ເຮົາຊິທຳການຈັດກະດູກໃຫ້ເພິ່ນ ແລ້ວຜົນຈະດີຂຶ້ນຈັ່ງໃດ ຕິດຕາມກັນເຈົ້າ. ປວດເນາະ ບໍ່ຕ້ອງເກັງເດີ. ໂດຍ. ບໍ່ຕ້ອງເກັງເດີ ບໍ່ຕ້ອງເກັງ ບໍ່ຕ້ອງເກັງ. ໃໝ່. ຕ້ອງເກັງເດີ ຫາຍໃຈເຂົ້າເລິກໆ ຄ່ອຍປ່ອຍອອກ. ເປັນຈັ່ງໃດຫຼັງຈາກຈັດກະດູກໄປແລ້ວ? ໂດຍ ດຽວນີ້ຮູ້ສຶກດີຂຶ້ນຫຼາຍ ແບບບໍ່ຊາລະ. ປົກກະຕິເຮົາຢືນຈັ່ງຊີ້ມັນກະຊາ. ໂອ້ ຊາລົງຂາລົງກົ້ນເນາະ. ໂດຍ ແມ່ນລະ. ຕອນນີ້ບໍ່ຊາແລ້ວເນາະ. ຕອນນີ້ບໍ່ຊາແລ້ວເດ້. ເບົາໂຕເລີຍແມ່ນບໍ່? ຮູ້ສຶກເບົາໂຕເລີຍ ໄຄຂຶ້ນຫຼາຍ. ນີ້ເນາະ ເພິ່ນເປັນໝອນຮອງກະດູກທັບເສັ້ນປະສາດເນາະ. ໃຜມີອາການແບບເພິ່ນເນາະ ສົນໃຈຢາກຈະຈັດກະດູກ ຫຼືວ່າຮັກສາເນາະ ສາມາດຕິດຕໍ່ຈອງຄິວເຂົ້າມາໄດ້ເຈົ້າ. ຂອບໃຈຫຼາຍໆ. ໂດຍ ຂອບໃຈ.